ແກະເຄື່ອງ Oppo A16 ເນາະ ໂຕນີ້ເນາະ ເປັນສີຂາວເນາະ. ມາເບິ່ງວິທີແກະ ເພາະວ່າໂຕນີ້ມັນຈະໄດ້ແກະສອງເບື້ອງເນາະ ແກະຝາຫຼັງ ແລະ ຈຶ່ງແກະແກນກາງເນາະ. ເອົາມາເບິ່ງກັນເລີຍເນາະ. ເຄື່ອງນີ້ແມ່ນເຄີຍແກະມາແລ້ວເນາະ. ເຮົາມາເບິ່ງເນາະ ຫາຊ່ອງໂຫວ່ມັນຈັ່ງຊີ້ເນາະ. ຫາສັງເກດເບິ່ງທາງໃດມັນເງືອງໆເນາະ ຈິ້ມເຂົ້າໄປແບບຊີ້ເນາະ ເນາະ ມັນຈະເງືອງຂຶ້ນແບບນີ້ ນີ້ເນາະ. ອັນນີ້ຄືວິທີແກະເນາະ ນີ້ເນາະ ຫູດມາຈັ່ງຊີ້ ໂຕນີ້ຄືກັນເນາະ ນີ້ເນາະ ຊຸກໄປເລີຍເນາະ. ສຳຄັນຕ້ອງເອົາຢາງເດີ ຢາງເປັນທາດຊອກທາດຊິມອີ່ຫຍັງກໍໄດ້. ໂອ້ ແຮງໂພດເນາະ ນີ້ເນາະ ນີ້ເນາະ. ຫຼັງຈາກນັ້ນກໍເງືອງຂຶ້ນເລີຍເນາະ. ໂອເຄ ວິດສາຍແທ້ແລ້ວ ເອົາມາສຽບໃໝ່ເລີຍເນາະ ໂຕນີ້ ໜຽວເປັນໜຽວ ຕິດກາວຫຼາຍເນາະ. ນີ້ຈະອອກເປັນແບບນີ້ເນາະ ນີ້ ອາດຈະບໍ່ນຽນປານໃດເນາະ ແຕ່ວ່າບາງເຄື່ອງນະ ທາງຫຼັງມັນຈະຫຼອກເນາະ ຫຼອກອອກ. ຫຼັງຈາກນັ້ນຖ້າວ່າເຮົາຊິປ່ຽນແບັດ ເຮົາກໍຫັນພວກນີ້ອອກເລີຍເນາະ ວິທີເຮົາແກະອອກມາແລ້ວເນາະ ຫັນອອກປຶບ ຫັນອອກໂຕນີ້ ແລ້ວກະມາຖອດໂຕນີ້ເນາະ ແລ້ວກະແກະແກນກາງອອກ. ຄັນຊິປ່ຽນແບັດກໍເອົາແບັດອອກເນາະ ຄັນຊິປ່ຽນຈໍກໍງານຈໍອອກເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ.